ແລະ ເນື່ອງໃນໂອກາດທີ່ທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ທັງເປັນປະທານຄະນະກຳມະການຮ່ວມມືລາວ-ຈີນ ໄດ້ນຳພາຄະນະຜູ້ແທນຈາກພາກລັດ ແລະ ເອກະຊົນຂອງລາວ ເຂົ້າຮ່ວມງານປາງສະແດງສິນຄ້າຈີນອາຊີໃຕ້ຄັ້ງທີ 10 ແລະ ງານປາງສະແດງນຳເຂົ້າສົ່ງອອກສິນຄ້າຈີນຄຸນໝິງຄັ້ງທີ 30 ເຊິ່ງໄດ້ຈັດຂຶ້ນແຕ່ວັນທີ 11 ຫາ 16 ມິຖຸນາ 2026 ທີ່ສູນປາງສະແດງສາກົນຕຽນຊື ແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໃນຕອນບ່າຍວັນທີ 11 ມິຖຸນາ 2026 ທີ່ເຮືອນຮັບແຂກລັດຖະບານ ໜອງຮາຍເກີງ ນະຄອນຄຸນໝິງ ແຂວງຢຸນນານ ສາທາລະນະລັດປະຊາຊົນຈີນ, ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ໄດ້ພົບປະກັບທ່ານ ເຮີເວີຍ ຮອງປະທານຄະນະປະຈຳສະພາຜູ້ແທນປະຊາຊົນທົ່ວປະເທດ ແຫ່ງສາທາລະນະລັດປະຊາຊົນຈີນ ໃນໂອກາດທີ່ເດີນທາງເຂົ້າຮ່ວມງານວາງສະແດງຈີນອາຊີໃຕ້ຄັ້ງທີ 10 ແລະ ງານວາງສະແດງນຳເຂົ້າສົ່ງອອກສິນຄ້າຈີນຄຸນໝິງຄັ້ງທີ 30. ໃນໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບພົ້ນເດັ່ນການພັດທະນາເສດຖະກິດສັງຄົມພາຍໃນຂອງຕົນໃຫ້ກັນຊາບ ແລະ ແລກປ່ຽນຄວາມຄິດຄວາມເຫັນຕໍ່ສະພາບການຂອງພາກພື້ນ ແລະ ສາກົນ. ທ່ານ ເຮີເວີຍ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ຜົນສຳເລັດຂອງການຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາຊົນຈີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 2 ຫາທີ 6 ມິຖຸນາ 2026 ທີ່ຜ່ານມາ, ເຊິ່ງໄດ້ສ້າງຂີດໝາຍໃໝ່ໃຫ້ແກ່ການຮ່ວມມືສອງຊາດໃນອະນາຄົດ, ກໍຄືການຍົກລະດັບເປັນຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການຂອງຍຸກໃໝ່. ສອງຝ່າຍເຫັນດີເປັນເອກະພາບໃນການສືບຕໍ່ຮັດແໜ້ນການຮ່ວມມືລະຫວ່າງສອງອຳນາດນິຕິບັນຍັດ, ການແລກປ່ຽນບົດຮຽນປະສົບການໃນວຽກງານນິຕິບັນຍັດ, ການຄຸ້ມຄອງລັດດ້ວຍກົດໝາຍ, ການບໍລິຫານປົກຄອງລັດ ແລະ ຝ່າຍຈີນຈະສືບຕໍ່ໃຫ້ການຊ່ວຍເຫຼືອໃນການສ້າງບຸກຄະລາກອນຂອງຝ່າຍລາວ. ສອງຝ່າຍເຫັນດີເປັນເອກະພາບໃນການຖືເອົາປີຄົບຮອບການສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ຖືເອົາການເຊື່ອມໂຍງເຊື່ອມຈອດດ້ານເສັ້ນທາງລົດໄຟລາວ-ຈີນ ໃນການຊຸກຍູ້ການໄປມາຫາສູ່ລະຫວ່າງອຳນາດການປົກຄອງຂັ້ນສູນກາງ ແລະ ທ້ອງຖິ່ນ, ການໄປມາຫາສູ່ແລກປ່ຽນວັດທະນະທຳຂອງປະຊາຊົນສອງປະເທດ ແລະ ການໂຄສະນາສົ່ງເສີມການທ່ອງທ່ຽວຂອງທັງສອງປະເທດ. ໃນຕອນເຊົ້າຂອງວັນທີ 12 ມິຖຸນາ 2026 ທ່ານ ສັນຕິພາບ ພົມວິຫານ ຍັງໄດ້ພົບປະກັບທ່ານ ຫວັງ ຢູໂປ ຮອງເລຂາພັກແຂວງ, ເຈົ້າແຂວງແຂວງຢຸນນານ ທີ່ເຮືອນຮັບແຂກລັດຖະບານ ໜອງຮາຍເກີງ ນະຄອນຄຸນໝິງ ແຂວງຢຸນນານ ສາທາລະນະລັດປະຊາຊົນຈີນ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນເປັນມູນເຊື້ອ ແລະ ການພົວພັນຄູ່ຮ່ວມຍຸດທະສາດຮອບດ້ານ, ໝັ້ນຄົງ, ຍາວນານ ຕາມທິດຊີ້ດີ ແລະ ການເປັນຄູ່ຮ່ວມຊະຕາກຳທີ່ເຂັ້ມແຂງ, ໜຽວແໜ້ນ ໃນທຸກສະພາບການຂອງຍຸກໃໝ່ລາວ-ຈີນ, ຈີນ-ລາວ, ເວົ້າລວມ, ເວົ້າສະເພາະລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຢຸນນານ ທີ່ໄດ້ຮັບການເສີມຂະຫຍາຍນັບມື້ນັບກ້າວເຂົ້າສູ່ລວງເລິກ ແລະ ນຳເອົາຜົນປະໂຫຍດມາສູ່ປະຊາຊົນຂອງສອງຊາດ. ຝ່າຍລາວໄດ້ສະແດງຄວາມຊົມເຊີຍຕໍ່ໝາກຜົນອັນຈົບງາມທີ່ສາມາດຍາດມາໄດ້ຈາກການພັດທະນາເສດຖະກິດສັງຄົມຂອງແຂວງຢຸນນານ, ໂດຍສະເພາະແມ່ນງານວາງສະແດງສິນຄ້າຈີນອາຊີໃຕ້ຄັ້ງທີ 10 ແລະ ງານວາງສະແດງນຳເຂົ້າສົ່ງອອກສິນຄ້າຈີນຄຸນໝິງຄັ້ງທີ 30 ທີ່ໄດ້ຈັດຂຶ້ນດ້ວຍຜົນສຳເລັດອັນສະຫງ່າຜ່າເຜີຍ. ເຊິ່ງງານວາງສະແດງດັ່ງກ່າວໄດ້ເພີ່ມທະວີບົດບາດຂອງແຂວງຢຸນນານ ໃນການເປັນປະຕູດ້ານໜ້າໃນການຮ່ວມມືເສດຖະກິດການຄ້າຂອງສາທາລະນະລັດປະຊາຊົນຈີນ ແລະ ບັນດາປະເທດໃນພາກພື້ນອາຊີໃຕ້. ສອງຝ່າຍໄດ້ຕົກລົງເຫັນດີເປັນເອກະພາບໃນການຖືເອົາປີຄົບຮອບ 65 ປີຂອງການສ້າງຕັ້ງສາຍພົວພັນການທູດລາວ-ຈີນ ແລະ ປີມິດຕະພາບລາວ-ຈີນ ໃນການຊຸກຍູ້ການແລກປ່ຽນຢ້ຽມຢາມ ແລະ ຖອດຖອນບົດຮຽນໃນຂົງເຂດການບໍລິຫານປົກຄອງປະເທດ, ການແກ້ໄຂຄວາມທຸກຍາກ, ເພີ່ມທະວີການແລກປ່ຽນຮ່ວມມືທາງດ້ານວັດທະນະທຳ ແລະ ການທ່ອງທ່ຽວ, ໂດຍຖືເອົາການເຊື່ອມໂຍງເຊື່ອມຈອດຂອງທາງລົດໄຟລາວ-ຈີນເປັນພື້ນຖານສຳຄັນ. ສອງຝ່າຍຈະສືບຕໍ່ຮ່ວມກັນຊຸກຍູ້ບັນດາໂຄງການຮ່ວມມືຕາມແລວເສັ້ນທາງລົດໄຟລາວ-ຈີນ, ເລັ່ງລັດການຈັດຕັ້ງປະຕິບັດສັນຍາວ່າດ້ວຍປະຕູດຽວ ຄັ້ງດຽວ. ສຳລັບຜູ້ໂດຍສານເດີນທາງຜ່ານເສັ້ນທາງລົດໄຟລາວ-ຈີນ ຢູ່ສະຖານີສາກົນບໍ່ເຕັນ-ບໍ່ຫານ ໃຫ້ສາມາດຈັດຕັ້ງປະຕິບັດໂດຍໄວ, ເພື່ອເປັນການຈັດຕັ້ງຜັນຂະຫຍາຍເນື້ອໃນຄຳເຫັນເອກະພາບຂອງການນຳຂັ້ນສູງຂອງສອງພັກສອງລັດໃຫ້ປາກົດຜົນເປັນຈິງ. ພ້ອມນີ້, ຝ່າຍຈີນສະແດງຄວາມຍິນດີໃນການສືບຕໍ່ສະໜອງນະໂຍບາຍ ເພື່ອອຳນວຍຄວາມສະດວກໃຫ້ສິນຄ້າກະສິກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ມາຈຳໜ່າຍຢູ່ສາທາລະນະລັດປະຊາຊົນຈີນໃຫ້ຫຼາຍຂຶ້ນ. ຍິນດີສືບຕໍ່ໃນການຊ່ວຍເຫຼືອກໍ່ສ້າງບຸກຄະລາກອນຂອງຝ່າຍລາວ ແລະ ສະໜອງທຶນການສຶກສາໃຫ້ແກ່ນັກສຶກສາຈາກສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້ ຝ່າຍລາວສະແດງຄວາມຍິນດີຈະນຳພາການນຳຂັ້ນແຂວງພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ມາເຂົ້າຮ່ວມກອງປະຊຸມກົນໄກປຶກສາຫາລືປະຈຳປີ ລະຫວ່າງແຂວງຢູນນານ ແລະ 10 ແຂວງພາກເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ແຂວງຢູນນານເປັນເຈົ້າພາບຈັດຂຶ້ນໃນປີ 2026 ນີ້. ນອກຈາກນັ້ນ, ທ່ານຮອງນາຍົກລັດຖະມົນຕີຍັງໄດ້ໄປຢ້ຽມຢາມມະຫາວິທະຍາໄລເສດຖະກິດການເງິນແຂວງຢູນນານ, ຢ້ຽມຢາມທັດສະນະສຶກສາກຸ່ມບໍລິສັດກໍ່ສ້າງ ແລະ ລົງທຶນຢູນນານ ຈຳກັດ ແລະ ຢ້ຽມຊົມສວນໝູ່ບ້ານຊົນເຜົ່າຂອງແຂວງຢູນນານ.